ກາບທັກທາຍສະບາຍດີເໝິດສູ່ຜູ້ສູ່ຄົນ ເຂົ້າສູ່ຊ່ອງອາເຕື້ອຍ. ສຳລັບຕອນເຊົ້າມື້ນີ້ ຂ້ອຍກໍຂຶ້ນໄຮ່ ກໍຄືໄຮ່ທີ່ໃກ້ບ້ານ ແຕ່ເຮົາຂຶ້ນມາວັນນີ້ກໍຂຶ້ນຄົນດຽວ. ເຮົາຂຶ້ນໄຮ່ກໍຄ່ອນຂ້າງຊ້າ ເພາະວ່າຕອນເຊົ້ານີ້ຝົນຕົກ ຖ້າວ່າຝົນຕົກບໍ່ເຊົານີ້ ເຮົາຊິບໍ່ໄດ້ໄປໄຮ່ ແຕ່ວ່າຕອນນີ້ນີ້ຝົນເຊົາຕົກແລ້ວ ເຮົາກໍຕັດສິນໃຈວ່າເຮົາຊິຂຶ້ນໄຮ່ໃກ້ບ້ານ ແລະ ຈຸດປະສົງເຮົາຂຶ້ນໄຮ່ວັນນີ້ນີ້ ເຮົາຊິມາເສຍຫຍ້າ ຫຍ້າມັນ ມັນທີ່ເຮົາປູກໃໝ່ນີ້ ຫຍ້ານີ້ມັນປ່ອງຂຶ້ນມາຫຼາຍແລ້ວ. ແລະ ໂອເຄ ທຸກຄົນມີແຕ່ຕິດຕາມເບິ່ງ ຕິດຕາມຊົມນຳເຮົາວ່າມີການເຄື່ອນໄຫວແບບໃດແດ່. ກ່ອນທີ່ເຮົາຊິລົງວຽກນະ ເຮົາຕ້ອງເຄືອໄກ່ກ່ອນ. ບໍລິເວນນີ້ນີ້ ກະໂພດທີ່ເຮົາປູກໄວ້ກໍຄ່ອນຂ້າງສູງແລ້ວ. ບ່ອນອັນນີ້ນີ້ແບະບໍ່ໄດ້ກິນ ເພາະວ່າເຮົາໄດ້ໃສ່ຕາໜ່າງ ບ່ອນທີ່ເຮົາເຮັດສວນຜັກ. ໝາກແຕງທີ່ເຮົາປູກໄວ້. ບ່ອນນີ້ນີ້ແມ່ປູກໝາກຖົ່ວດິນ ບໍ່ໄດ້ປູກເຂົ້າ. ເຮົາຊິຂຶ້ນໄປເກືອລູກໝູອີກ. ມັນນີ້ເຮົາບໍ່ຕຳ ເຮົາຕັດເອົາ. ຖ້າວ່າເຮົາຕຳ ຫຼືວ່າເຮົາຂູດນີ້ມັນບໍ່ກິນ. ເຮົາຕັດແບບນີ້ນີ້ມັນກິນ. ເຮົາຕັດແລ້ວນີ້ ເຮົາຖອກໄວ້ຢູ່ນີ້ ໃຫ້ສະບາຍມັນກິນ. ນີ້ມັນມາກິນແລ້ວ. ເປັດອັນນີ້ກໍຄືກັນເນາະ ບ່ອນເຮົາລ້ຽງນີ້ບໍ່ມາກິນ. ເຮົາເກືອໄກ່ ເກືອໝູ ເກືອເປັດກໍແລ້ວເນາະ ມີແຕ່ເຮົາຊິຍ່າງເມືອເສຍຫຍ້າອີກ. ປ້າ ຈີ່ໆ ຖືກແຍງ. ເອົາອອກໃຫ້ເປັດກິນ. ອັນນີ້ບໍລິເວນທີ່ເຮົາປູກມັນ ເຮົາຊິມາເສຍຫຍ້າ ຫຍ້າກະຫຼາຍ. ເຮົາລົງໄປເສຍແຕ່ລຸ່ມສຸດ. ຫຍ້າຕອນເຮົາເສຍນີ້ ເຮົາເສຍແລ້ວນີ້ ເຮົາໂຍນຖິ້ມໃສ່ແຄມຂອງມັນ. ຖ້າວ່າເຮົາປະຢູ່ນີ້ນີ້ ບໍ່ຕາຍ. ມື້ນີ້ກໍບໍ່ແດດ ທ້ອງຟ້າມືດຄຶ້ມ. ເຮົາເສຍຫຍ້າກະບໍ່ໄປບໍ່ມາ ເພາະວ່າມັນຮົກແຮງ. ເຮົາເສຍຫຍ້ານີ້ສ່ຳນີ້ກ່ອນ ເຮົາຊິພັກທ່ຽງເລີຍ. ມື້ໃດມີເວລາເຮົາກໍມາເສຍຕໍ່ອີກ. ເຂົ້ານີ້ເຮົາບໍ່ໄດ້ຖື ຊິເມືອກິນເຂົ້າຢູ່ບ້ານ. ຕອນນີ້ກໍເວລາ 12 ໂມງ. ກິນໝາກແຕງກ່ອນ. ກ່ອນເຮົາຊິກັບບ້ານນີ້ ເຮົາຕ້ອງເກັບຜັກຫອມກ່ອນ ຫຼືວ່າພືດຜັກທີ່ເຮົາຊິເມືອເຮັດອາຫານການກິນ. ມາເກັບມະເຂືອ. ໂຕຕິດໃສ່ດິນແບບນີ້ນີ້ ເຮົາຕ້ອງເກັບ, ຖ້າວ່າເຮົາບໍ່ເກັບນີ້ມັນເນົ່າ. ຜັກຫອມທີ່ເຮົາເກັບນີ້ ເຮົາລ້າງຢູ່ນີ້ເລີຍ. ຜັກທີ່ເຮົາເກັບກະໄດ້ແຕ່ສ່ຳນີ້ແຫຼະ ເຮົາລ້າງກະລຽບຮ້ອຍ ມີແຕ່ເຮົາຊິຍັດໃສ່ຖົງຢາງເລີຍ. ເຮົາເກັບຜັກກະລຽບຮ້ອຍນະ ເຮົາລ້າງໄວ້ໃສ່ຖົງຢາງ. ຕໍ່ໄປກະມີແຕ່ເຮົາຊິຍ່າງກັບບ້ານ ເພາະວ່າເຮົາບໍ່ໄດ້ຖືເຂົ້າປາອາຫານ ຊິເມືອກິນເຂົ້າຢູ່ບ້ານ. ແຕ່ສຳລັບຄລິບນີ້ກະໜ້າຊິຈົບລົງຢູ່ນີ້ເລີຍ. ຕ້ອງຂອບອົກຂອບໃຈທຸກທ່ານທີ່ເຂົ້າມາເບິ່ງມາຊົມຄລິບຂອງເຮົາແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ, ຖ້າຖືກໃຈກໍຢ່າລືມຝາກກົດແຊ ຫຼືວ່າກົດຕິດຕາມ ເພື່ອໃຫ້ມີກຳລັງໃຈຂ້ອຍໄດ້ເຮັດຄລິບຕໍ່ໆໄປ. ຂໍຂອບໃຈ. ບາຍບາຍ, ເຈີກັນໃນຄລິບຕໍ່ໄປ.